ທີ່ພວກເຮົາສາມາດລວມຕົວກັນໄດ້ເນາະ. ອີກອັນໜຶ່ງກໍແມ່ນຍ້ອນຄວາມຮູ້ບຸນຄຸນ ລະນຶກເຖິງບຸນຄຸນຂອງຄູທີ່ເຄີຍສິດສອນ. ຂ້າພະເຈົ້າຂໍຕາງໜ້າບັນດາຄູອາຈານ ຂໍຂອບອົກຂອບໃຈນຳບັນດາພີ່ນ້ອງທັງໝົດທຸກຄົນເນາະ ທີ່ມີໜ້າມາຮ່ວມ ຫຼື ບໍ່ມີໜ້າມາຮ່ວມກໍດີເນາະ. ຂໍອວຍພອນໃຫ້ບັນດານ້ອງນຸ່ງ ບັນດາຄູອາຈານ ຈົ່ງປະສົບຜົນສຳເລັດໃນໜ້າທີ່ວຽກງານ. ຜູ້ທີ່ປະກອບອາຊີບຄ້າຂາຍ ຂໍໃຫ້ປະສົບຜົນສຳເລັດ, ຂາຍໄດ້ຮັ່ງມີ ມີຄວາມສຸກ. ຜູ້ທີ່ປະກອບອາຊີບເປັນພະນັກງານລາຊະການ ຂໍໃຫ້ໄດ້ເປັນເຈົ້າເປັນນາຍ. ສຳຄັນ ຢ່າລືມໂຮງຮຽນ ມ.ປາຍແດ່ເນາະ. ອີກຈຸດໜຶ່ງ ຂ້າພະເຈົ້າຕາງໜ້າຄູອາຈານພາຍໃນໂຮງຮຽນ ມ.ປາຍຫ້ວຍໄຊ ແລະ ນ້ອງນຸ່ງນັກຮຽນທີ່ກຳລັງຮຽນຢູ່ໂຮງຮຽນ ມ.ປາຍຫ້ວຍໄຊແຫ່ງນີ້ ຂໍຂອບອົກຂອບໃຈເນາະ ນຳບັນດານ້ອງນຸ່ງທີ່ໄດ້ປະກອບສ່ວນເປັນປູນກໍດີ ອັນໃດກໍດີ ໄດ້ປະກອບສ່ວນເພື່ອສ້າງສາໂຮງຮຽນ ມ.ປາຍຫ້ວຍໄຊຂອງເຮົາ. ຢາກແຈ້ງໃຫ້ບັນດານ້ອງນຸ່ງຄືແນວນີ້ເນາະ ທີ່ພວກນ້ອງປະກອບປູນຫັ້ນ ທີ່ວ່າໃຫ້ອັນປູທາງເຂົ້າໂຮງຮຽນຫັ້ນ ແຕ່ຢາກແຈ້ງວ່າເຮົາປ່ຽນເປັນເທໜ້າອາຄານຮຽນເນາະ ເພາະວ່າທາງເຂົ້າໂຮງຮຽນຫັ້ນ ມັນຈະມີແຜນຫຍັງຕ່າງ ມີການປັບປຸງໃໝ່ເນາະ. ຈັກໜ້ອຍຊິວ່າ ໂອ້ ຄືວ່າເອົາປູນໃຫ້ລະຄືບໍ່ເຫັນປັບປຸງ ບໍ່ເຫັນແປງເນາະ. ຂໍອະນຸຍາດຊີ້ແຈງໃຫ້ແນວນັ້ນເນາະ. ຊັ້ນໂອກາດນີ້ກໍແມ່ນອີກເທື່ອໜຶ່ງເນາະ ຂໍຂອບໃຈທີ່ພວກນ້ອງເນາະ ສາມາດລວມຕົວກັນໄດ້ມື້ນີ້ ແລ້ວກໍອວຍພອນໃຫ້ພວກນ້ອງຈົ່ງປະສົບຜົນສຳເລັດໃນໜ້າທີ່ການງານ. ອວຍພອນແດ່ບັນດາເພື່ອນຄູ ນ້ອງນຸ່ງ ທີ່ຮັກແພງ ທີ່ໜ້າຮັກທັງຫຼາຍ ຈົ່ງປະສົບຜົນສຳເລັດໃນໜ້າທີ່ການງານ. ຊິໄປໃສມາໃສ ຂໍໃຫ້ມີແຕ່ຄົນຍົກຍ້ອງ ມີເງິນມີທອງກອງຂຶ້ນຫຼາຍໆ. ຂໍຂອບໃຈ.